ດົນໆບໍ່ໄດ້ມາ ໂອ້ຍ ສາລະວັນເດີ. ເອົາ ແມ່ນບໍ່? ແມ່ນນະ. ໂອ້ຍ ຂ້ອຍຈື່ໜ້າແລ້ວ ວ່າສາລະວັນແລ້ວ. ຊື່ຫຍັງ? ຊື່ຫຍັງ? ເອົາດີໆ ເອົາດີໆ ຊື່ຫຍັງ? ຊື່ຫຍັງ? ເຫັນບໍ່? ໜຶ່ງ ໃສ? ເຫັນບໍ່? ຍັງ 120 ກິນ 30 ແລ້ວນີ້. ມັນບໍ່ແມ່ນ 120 ແລ້ວ ມັນເຫຼືອຕັ້ງສອງສອບເຄິ່ງພຸ້ນ. ເຂົ້າສານໜຶ່ງ. ຊື່ຫຍັງ? ຊື່ຫຍັງ? ບ່າວສາລະວັນ. ບ່າວຫຍັງນີ້? ບໍ່ແມ່ນບ່າວຕຽງ ບໍ່ແມ່ນ. ເບິ່ງດີໆ ເບິ່ງດີໆ ຟັງສຽງແດ່ ແມ່ນບໍ່ວ່າບຸນສາລະວັນນັ້ນ? ບ່າວສາລະວັນນະ ເບິ່ງຮູບຮ່າງຄືກັນນະ ຄົນຫຼໍ່ໆ. ໂອ້ຍ ແມ່ນບໍ່? ແມ່ນເລີຍ. ໂອ້ຍ ຕາຍຄັກບາດນີ້. ບ່າວຫຍັງກໍ? ມີຫຍັງແດ່? ເອົາຄົນເຈົ້າຈຳໄດ້ ມີໃຜແດ່? ມີໃຜແດ່ທີ່ເຈົ້າຈຳຊື່ໄດ້ນັ້ນ? ໂທລະສັບອັນ ມີຈັກຊື່? ມີຈັກຊື່ເຈົ້າຈຳໄດ້ນະ? ບ່າວລີ ບ່າວຈັນ ບ່າວສາລະວັນ ບ່າວຊຽງ ເທົ່ານັ້ນແຫຼະ. ເອົາ ສະຫຼຸບແລ້ວມີ ເປັນໃຜນີ້? ເປັນໃຜບາດນີ້? ມານີ້ ບ່າວສາລະວັນກໍວ່າ. ໂອ້ຍ ເຮົາບໍ່ຊຽງ. ບໍ່ຊຽງບໍ່? ໂອ້ ຂອບໃຈ ຂອບໃຈ. ບໍ່ຈື່ໜ້າຈື່ຕາ. ໂອ້ ຂີ້ຮ້າຍກວ່າເກົ່າບໍ່? ຜູ້ເຖົ້ານີ້ເຮັດໃນ ດົນກໍວ່າ ດົນແລ້ວເນາະ. ໄປໃສ ຢູ່ໃສ ເຮືອນຊານຢູ່ໃສນະ? ພຸ້ນແຫຼະ ເຮືອນຢູ່ພຸ້ນແຫຼະ. ແມ່ນບໍ່ ຢູ່ລຸ່ມພຸ້ນນັ້ນ? ຢູ່ລຸ່ມພຸ້ນແຫຼະ. ບໍ່ແມ່ນທາງໄປພຸ້ນບໍ່ຈັກ? ຮະ? ບໍ່ແມ່ນພຸ້ນບໍ່ຈັກ ລົງ ໄປພຸ້ນບໍ່? ທາງໃດເຮືອນເຈົ້ານະ? ຢູ່ພຸ້ນເນາະ. ແມ່ນບໍ່? ສຽງອັນນີ້. ໂອເຄ ໂອເຄ ໄປຊະ ໄປ ເຮົາມາຢ້ຽມຢາມ ໃສແມ່ຕູ້ຢູ່ໃສ? ເຈົ້າ. ອາຍະຢູ່ເຮືອນພຸ້ນບໍ່? ຢູ່ເຮືອນ. ໄປຊະ ໄປ ຍ່າງມາກ່ອນ. ຄືໃສ່ເສື້ອໂຕເກົ່າແທ້ມື້ນີ້. ອໍ ເບິ່ງລົດເຕະຂີ້ຕົມມາບັດນີ້ເນາະ. ປຶກດີນີ້. ຖ້າວ່າບ່າວຕຽງ ບ່າວຕຽງກໍແມ່ນ ບ່າວຊຽງກໍແມ່ນ. ໂອ້ຍ ດົນນຳບໍ່ໄດ້ມາ. ດົນບໍ່? ດົນແລ້ວເດ້. ຄິດຮອດບໍ່? ຄິດຮອດຢູ່ເດ້. ຄິດຮອດຢູ່ເນາະ ເຈົ້າກໍເນາະ. ຄິດຮອດເດ້. ໂອ້ຍ ຄົນຂີ້ຮ້າຍໆໜຶ່ງກໍຄິດຮອດຂ້ອຍເນາະ ເຈົ້າກໍ. ໂອ້ຍ ໂອ້ຍ ວ່າຕຽງມາແລ້ວ ວ່າຊຽງ ໂອ້ຍ ຊຽງກັບມັນ ວ່າຕຽງກັບມັນ. ມັນບໍ່ໄດ້ງາມປານໃດກໍຍັງຄິດຮອດ. ມັນຫຼາຍຊື່. ໂອ້ຍ ລູກເອີຍ. ໄປ ໄປ ມາຢ້ຽມຢາມ ແລ້ວລົດເອົາຈອດໄວ້ພຸ້ນແຫຼະພີ່ນ້ອງເອີຍ ທາງເຮືອນນ້ອງມອນຄືເກົ່າເນາະ. ເອົາເບິ່ງກ່ອນ ເອົາ ຢາກຊິຫົວນຳລາວບາດນີ້ເນາະ. ມາຢ້ຽມຢາມຜູ້ເຖົ້າຜູ້ໂອ້ກ່ອນມື້ນີ້ ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເນາະ. ຢ້ຽມຢາມເຂດຜູ້ເຖົ້າຜູ້ແກ່ ຜູ້ສູງອາຍຸກ່ອນມື້ນີ້ ພໍໄດ້ຫົວ ພໍໄດ້ມ່ວນຊື່ນເນາະ. ຄັນໄດ້ມານີ້ກໍຮ້ອງເພງໃຫ້ຟັງໂລດໃດ໋ ຈັກແມ່ນເພງຫຍັງ ຈັດໄປເລີຍໂລດ. ໂຄສົກນີ້ ໂອ້ ເນາະ ຈັກຟ້າຝົນຕົກບໍ່ຮູ້ ຈັດຢ່າງດຽວເນາະ. ເອົາ ພໍດີວ່າມີຖົງຍັງຊີບ ເຫຼືອສຸດທ້າຍທ້າຍສຸດພີ່ນ້ອງເນາະ ຈະມາມອບໃຫ້ທາງພໍ່ຕູ້ນີ້ແຫຼະ ສອງຕາຍາຍທີ່ລາວຢູ່ນຳກັນກ່ອນໜ້ານີ້ກະ ທາງພໍ່ນ້ອງເປວນີ້ມາສ້າງຕໍ່ເຕີມຫ້ອງຄົວໃຫ້ລາວເນາະ ແຕ່ວ່າກະໄລຍະນີ້ກະບໍ່ໄດ້ເຂົ້າມານານແລ້ວພີ່ນ້ອງ ທາງທີມງານກະຫ່າງເຫີນນານແລ້ວພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ຟ້າຝົນຫາກະຕົກ ຫາກະຢຸດເນາະພີ່ນ້ອງເນາະ ຕົກແລ້ວແຕ່ວ່າຫາກະຢຸດຫາກະເຊົາ ເປື້ອນເດ້ພີ່ນ້ອງເອີຍເນາະ. ປາດ ໂອ້ ຍ່າງໄວແທ້. ແມ່ນຫຍັງ ກົກໝາກມ່ວງໄຂ່ບໍ່ອັນນີ້? ປ້າ ໝາກລົກຢູ່ ອັນນີ້ເປັນປ່ຽງຢູ່ອັນນີ້ເນາະ ພີ່ນ້ອງເອີຍເນາະ. ວ່າໄປໝູ່ບ້ານໃດ ທາງນ້ອງໆເພິ່ນນີ້ເປັນແຜງຢູ່ເນາະ ແຕ່ວ່າບໍ່ມີເຂົ້າຕົ້ມຂະໜົມມາແຈກເນາະພີ່ນ້ອງເອີຍ. ຍອມຢ່າງດຽວແລ້ວ ຖ້າອອກໄປນີ້ເຂົາເຈົ້າຊິຝາກລາຍ ສັກລາຍໄວ້ໃນລົດແລ້ວບາດນີ້ພີ່ນ້ອງເນາະ. ໄປຫັ້ນແຫຼະ ເບິ່ງນຳກັນ ທາງພໍ່ຕູ້ ຈັກແມ່ນ ປ ພໍ່ຕູ້ຫຍັງໄດ້ ລືມແຫຼະ. ໂອ້ ເອົາ ກະນີ້ແຫຼະພີ່ນ້ອງ ນານໆທີມາຢ້ຽມມາຢາມຖາມຂ່າວ ກະບໍ່ໄດ້ລືມແລ້ວຫຼອກພີ່ນ້ອງເນາະ. ເຮົາກໍມີໝ່ອງໄປຫຼາຍໝ່ອງຫຼາຍບ່ອນ ຢ້ຽມຢາມຜູ້ເຖົ້າຜູ້ໂອ້ກ່ອນມື້ນີ້ເນາະ. ໃຊ່ ໂອ້ ເຮືອນຫຼັງໃໝ່ແທ້ເນາະ. ສະອາດສະອ້ານເຮືອນລາວນີ້. ໂອ້ ພີ່ນ້ອງເອີຍ ໂພດແຫຼະນີ້ເນາະ. ເອົາ ພ້ອມໜ້າພ້ອມຕາກັນມື້ນີ້ເນາະ. ຂອບໃຈລູກເອີຍ. ສະບາຍດີ. ຈ້າ. ໂດຍ. ໃສ ຂ້ອຍລືມວ່າຕຽງ. ກໍວ່າຊຽງ ຊຽງນະມັນ ຕຽງນະມັນ. ຊຽງກັບຕຽງນີ້ຄືກັນບໍ່? ຄືກັນນະ. ອໍ ມັນສະຫຼະອຽງອັນດຽວກັນເດ້ເນາະ. ໜ້າຕາຄືດຽວ. ກໍວ່າຕຽງມາແລ້ວ ຄົນຫຼໍ່ໆມາແລ້ວ. ລາວເຄີຍມາຫາເຈົ້າບໍ່ ບໍ່ຕຽງນະ? ຮະ? ບໍ່ຕຽງເຄີຍມາຫາເຈົ້າບໍ່? ບໍ່ແມ່ນ ບໍ່ເບົາລີບໍ່? ເບົາລີບໍ່ເຫັນ ເບົາລີມາແຕ່ຊຸດດຽວຫັ້ນແລ້ວ. ນານແລ້ວເນາະ. ມາແລ້ວ ລະບໍ່ ເຮັດເຮືອນນີ້ລູກເອີຍ. ໂດຍ ໂດຍ ຍັງເຫັນລາຍຊື່ໄວ້ຢູ່ນີ້ຢູ່ເນາະ. ແນ່ ຍັງຂຽນລາຍຊື່ຝາກໄວ້ນີ້ຢູ່. ໃຊ່ຊື່ນະ ຢ່າວ່າຈັນນີ້ກໍ ວ່າຊຽງນີ້ກໍທັນໄດ້. ຍັງແຂງແຮງ ຍັງເວົ້າດີເວົ້າມ່ວນຄືເກົ່າເນາະ ຜົວເຈົ້ານີ້ເນາະ ແມ່ຕູ້ເນາະ. ມົວຕາລູກເອີຍ. ມົວຕາ. ມົວລາ. ເອົາແລ້ວ. ຂ້ອຍກໍບໍ່ເຫັນນະ ຕາມົວນະ. ມົວຕະກີ້ແມ່ນໆ. ອໍ ມີແຕ່ຄົນມອງບໍ່ເຫັນບາດນີ້. ນີ້ລູກ ໂອ້ ນີ້ດີແລ້ວ. ຕາມົວ. ຕາມົວ ທັງແມ່ຕູ້ກໍຕາມົວ. ມົວ. ອ້າວເນາະ. ມົວ. ຈັ່ງໃດຊັ້ນເນາະ. ໂດຍ ໂດຍ ເອົາອັນນີ້ມາຝາກ ດຽວຈັ່ງພູດຈັ່ງຄຸຍນຳກັນ. ເອົາ ພໍ່ຕູ້ ເອົາ. ໂອ້ຍ ຂອບໃຈ. ຫັ້ນແຫຼະ ເບິ່ງຈັ່ງແມ່ນມີຫຍັງຢູ່ໃນຫັ້ນນະເດີ. ເກືອ ປາແດກ ແປ້ງນົວ ໝາກພິກ ໝາກພາຍ ນ້ຳປົງນ້ຳປາຢູ່ໃນຫັ້ນແຫຼະ ເອົາໄວ້ກິນເນາະ. ກິນໜໍ່ໄມ້ຕົ້ມ. ກິນໜໍ່ໄມ້ຕົ້ມ. ກິນນຳອະໄລ ບໍ່ມີອາຫານກິນ. ໃຜໄປຫາໜໍ່ໄມ້? ພໍ່ແນ່ໄປຫາ. ເຈົ້າບໍ່ໄປຫາ? ໄປຫາຢູ່ໃສນະ? ແຄມຊານ ແຄມບ້ານເຫັນ. ໄປຫາຢູ່ພີໄປຊາແຄມບ້ານ. ບໍ່ຢ້ານບໍ່? ບໍ່ຢ້ານ ບໍ່ຢ້ານ. ໂອ້ ຢ້ານນີ້ລູກເອີຍ ຄົນຕາຍລະຢ້ານໄດ໋ ຢ້ານ. ບໍ່ຢ້ານບໍ່ໄປຫາຢູ່ປ່າຊ້າ? ບໍ່ໄດ້ຢ້ານຂ້ອຍ ບໍ່ໄດ້ຢ້ານຫຍັງ. ບໍ່ໄດ້ຢ້ານຫຍັງເລີຍ. ຢ້ານແຕ່ຄົນເປັນ ຂ້ອຍຢ້ານ. ຢ້ານແຕ່ຄົນເປັນນີ້ເນາະ ຫຼາຍກວ່າເນາະ. ເຂົາຕີຫົວເທົ່ານັ້ນແຫຼະ. ໂອ້ ແມ່ນ. ຄົນຕາຍມາບໍ່ໄດ້ຢ້ານ. ເຈົ້າເວົ້າຖືກແລ້ວຊະ ພໍ່ຕູ້ເອີຍເນາະ. ຕາຍລະຢ້ານ ຢ້ານມັນຫຼອກ ຢ້ານນະ ບໍ່ໄດ້ໄປເດ້. ກໍບ່າວສາລະວັນບໍ່ໄດ້ມາເນາະ. ຈັກແລ້ວ ຢ້ານເພິ່ນວຽກ ຄາວຽກເດ້ ເພິ່ນກໍບໍ່ໄດ້ມາ. ບໍ່ໄດ້ມາ. ບໍ່ຊຽງມາແລ້ວ ຊະມອຍເນາະ. ຈັກມັນ ເອີຍ ໄປ ແຂວງອື່ນບໍ່ ຊະມອຍ. ເຮົາໄປຫຼາຍໝ່ອງຫຼາຍບ່ອນ ເຮົາບໍ່ໄດ້ແມ່ນມາຢູ່ຕົວນີ້ເດ້. ເຮົາໄປຫຼາຍເຂດຫຼາຍເມືອງ. ເຈົ້າໄປເຮັດວຽກແກ້ງທອງ ເຈົ້າໄປບໍ່? ບໍ່ ເຮົາບໍ່ໄດ້ເຂົ້າໄປບ້ານແກ້ງທອງນັ້ນ. ເຂົ້າໄປ ບ່າວຈັນໄປຫັ້ນ. ບ່າວຈັນ ບ່າວສາລະວັນ. ແມ່ນ. ອັນນັ້ນລະ ເຂດໜອງຫົວ. ບ່າວສາລະວັນ ບ່າວຈັນກໍ ຄືວ່າ ບ່າວລີບໍ່ໄດ້ມາ. ບໍ່ໄດ້ມາ ສາມຄົນເຂົາ. ບັດນີ້ກໍໄປຂາຍຫວດ. ເຈົ້າໄປຂາຍຫວດ? ຂາຍຫວດຢູ່ພຸ້ນ. ຢ່າໄດ້ປາກິນນະ. ເຈົ້າໄປຂາຍຫວດຢູ່ບ້ານແກ້ງທອງບໍ່? ຮະ? ໄປຂາຍຫວດຢູ່ບ້ານແກ້ງທອງ. ແກ້ງທອງພຸ້ນຂ້ອຍຍ່າງ. ບັດນີ້ແຫຼະ ເຂົາວ່າຂ້ອຍບໍ່ໄດ້ເງິນ ບໍ່ໄດ້ເງິນ ເອົາເຂົ້າສານກິໂລໜຶ່ງ ເຂົາວ່າ ເງິນລະ 10 ພັນ ເຂົາວ່າ ອ້າຍນ້ອງເອີຍ ຂ້ອຍອຶດເຂົ້າ ເຂົາວ່າ ຂ້ອຍບໍ່ໄດ້ໃຫ້ ບໍ່ໄດ້ຊວນ. ໄດ້ເຂົ້າ 6 ໂລ ເງິນ 30. ວ່າແລ້ວ ບ່າວສາລະວັນ ເຮັດໄດ້ລູກເອີຍ ຂ້ອຍບໍ່ໄດ້ເງິນ 30 ໜຶ່ງ ເຂົາບໍ່ຄ່າດອກ ຂີ່ລົດແລ້ວໄປຮອດໂຮງຮຽນບ້ານແກ້ງທອງ ລົດງ່ຽງມານີ້ ບາດນິດໜ້ອຍໜຶ່ງນີ້ຕຳຫົວລົດ. ໂອ້ຍ ເຂົາວ່າ ສາລະວັນເອີຍ ຂ້ອຍແປງລົດເຈົ້າແລ້ວເບິ່ງນີ້. ໂອ້ ຄິ້ວແຕກນີ້ບໍ່? ອໍ ລົດ ບັດນີ້ກໍໜ້ອຍໜຶ່ງນະ ຊ່ຳນີ້ແຫຼະ. ຊື້ຢາ ມັນເຈືອກກໍເລີຍຕຳໃສ່ຕາເນາະ ຄິ້ວຕາແຕກໜ້ອຍໜຶ່ງ. ມັນວ່າເຮົານີ້ ໂອ້ຍ ນີ້ເດ້ເນາະ. ນີ້ ນີ້ ບໍ່ແມ່ນເບື້ອງນີ້ ເບື້ອງນີ້ ເປັນນີ້ນັ້ນນະ. ເຂົາມັນຄຸມ ມັນເປັນຄຸມເປັນບວມ ໂອ້ຍ ຈັກກ່ອນ. ເຊົາແລ້ວລະວ່າດຽວນີ້ເນາະ. ເຈົ້າ. ໂດຍ ເອົາ ນັ່ງລົງກ່ອນ ນັ່ງລົງກ່ອນ ນັ່ງລົງກ່ອນ. ອັນຂອງ ເຊື່ອບໍ່ ເຂົານັ້ນບໍ່ ພໍ່ເຈົ້າຂອງນະ. ຫື? ຂອງ ຂອງຫຍັງຫັ້ນນະ? ຂອງເຈົ້ານີ້. ຂອງເຮັດຫຍັງເຮົາ? ຂອງເຮັດຫຍັງ? ຢ້ານໄປມື້ອື່ນຢູ່ມັນຂອງ. ໂອ້ຍ ຂອງຢ້ານບໍ່ໄດ້ມາຊິບໍ່? ໂອ້ ຈັກເຈົ້າ. ແມ່ນບໍ່? ແມ່ນ. ຂອງຫຍັງບໍ່? ໂອ້ຍ ໃຜບໍ່ໄດ້ມາ ໃຜໄດ້ມາ ຄືວ່າລູກສັ່ງພໍ່ເຖົ້າ. ເດີ ເປັນອາການນັ້ນເນາະ. ໂອ້ຍ ແຫຼະ ເຂົາບໍ່ຢາກເຫັນແລ້ວ ຜູ້ເຖົ້າແນວມັນ ຄົນເວົ້າບໍ່ລ່ຳບໍ່ລອຍ. ເວົ້າເກັ່ງໂພດເນາະ. ເອີ ເວົ້າຕົວທິດຕົວແດນ. ເຂົາເວົ້າໄປເປັນອື່ນອັນນັ້ນອີກ. ໂອ້ ໄປໄລ່ວຽກໄປໄລ່ໝ້ອງເດ້. ພໍ່ຮ້ອງແດ່ເດີ. ໂອ້ ທົນທຳງານຈະດ້ວຍກັນ ພວກເຮົາເປັນຊາຍຊະກັນ ຝາກບ້ານໄດ້ແຕ່ຈາກມັກນອນ. ອ້າວ ຜົວຮ້ອງເມຍລົງມືບາດນີ້. ທ່ຽວນອນຕາມໄຟ ຈຶ່ງໄດ້ລະມາຝາກນຳໃຜ ຍາກຈົນຍັງໄດ້ລະເປັນ ຂ້ອຍເປັນທຳ ທຳງານກູ້ຊາດເອົາດິນ ຊາກະຊິນໃນເນື້ອເພື່ອຊາດ ເອກະລາດນັ້ນ ລາວຫວຽດນາມ ສາມັກຄີກັນ ດ້ວຍກັນ ດ້ວຍກັນ. ແນວນັ້ນນະ. ໂອ້ຍ ເອົາ ໂອເຄເນາະ. ພໍແລ້ວ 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 ພໍແລ້ວ. ມັນ ພໍມ່ວນໆ. ເປັນຈັ່ງໃດສະ ເຂົ້ານ້ຳຢູ່ເທິງນັ້ນຍັງຢູ່ບໍ່? ຍັງ ຍັງຈັກສອບ? ຍັງສາມສອບໄປແລ້ວ. ຍັງບໍ່ ຄືກິນ ເຄິ່ງແລ້ວ ເຄິ່ງແລ້ວ ກິນແລ້ວ. 20 ໂລ ຍັງ ກິນ ຍັງ ໂລໜຶ່ງ ຍັງເຄິ່ງ ກິນຢູ່ ກິນໃນມະແລງ. ຍັງ 30 ໂລ ກິນໄດ້ 20 ໂລ. ກິນແລ້ວ 20 ໂລ ຫຼື 30 ໂລ? ຍັງ 30 ໂລ. ແມ່ນບໍ່? ໃສ ພາຂຶ້ນໄປເບິ່ງແດ່. ຮະ? ພາຂຶ້ນໄປເບິ່ງແດ່ ໄປ. ໄປເບິ່ງ. ໄປ ໄປ ເຈົ້າຍ່າງຂຶ້ນກ່ອນ. ໄປ ຍ່າງ ເອົາໄວ້ຫັ້ນແລ້ວ ດຽວເຈົ້າຄ່ອຍເອົາ ເອົາໄວ້ຫັ້ນແຫຼະ ປະໄວ້ຫັ້ນແຫຼະ ອັນນັ້ນນະ. ເອົາໄປບໍ່? ເອົາປະໄວ້ຫັ້ນແລ້ວ ອັນນັ້ນນະ. ໄປ ຂຶ້ນໄປເທິງເຮືອນກ່ອນ. ຍັງ 120 ເນາະ. 120 ກິໂລ. ຂຸດດິນໃສ່ອີກນີ້ເນາະ ມັນອັນນີ້. ໂອ້ ໂລ. ອຶບ ອ່ະ ຂຶ້ນໄປເບິ່ງກ່ອນ ເທິງເຮືອນລາວກ່ອນ. ໂອ້ ນີ້ລະບຽງນີ້ ໝ່ອງລາວນັ່ງເດ້ນີ້ ພີ່ນ້ອງເອີຍ. ໃສ່ຫ້ອງຄົວນີ້ ນັ່ງສ່ອງໝ່ອງນີ້ກ່ອນ. ບໍ່ມີຫຍັງເລີຍນີ້ເນາະ. ເອົາ ໂອເຄລະນີ້ກະ ໃສ່ປະຕູເບິ່ງຢູ່ຫາ. ນີ້ເຂົ້າ ລູກເອີຍ ນີ້ເຫັນບໍ່? ພວກເຮົາກິນ ໜຶ່ງ ນີ້ ໃສ ເຫັນບໍ່? ຍັງ 120 ກິນ 30 ແລ້ວນີ້. ມັນບໍ່ແມ່ນ 120 ແລ້ວ ມັນເຫຼືອຕັ້ງສອງສອບເຄິ່ງພຸ້ນ. ເຂົ້າສານໜຶ່ງສອງ ເຫຼືອຕັ້ງສອງສອບເຄິ່ງ. ປ້າ ເບິດປີນີ້ພໍດີເນາະ. ເອີ ບໍ່ໄດ້ໝົດເອີຍ ພໍໄດ້ເດືອນ 4 ມາໝົດແຫຼະ. ເອີ ເບິດປີນີ້ພໍດີເນາະ. ເອີ ຖ້າພໍ່ລູກບໍ່ຊ່ວຍກໍແລ້ວແຫຼະ ເດືອນ 4 ພໍ່ຕາຍແລ້ວ. ເອົາ ເອົາ ພໍ່ກໍຊ່ຳນີ້ແລ້ວ. ລູກຫຼານຊ່ອຍ ເຮັດອັນໃດ? ເອົາ ດີແລ້ວ ດີແລ້ວເນາະ. ເປັນຈັ່ງໃດ ດອກກຸນແຈຍັງລັອກໄດ້ປົກກະຕິຢູ່ບໍ່? ໃຊ້ແລ້ວ ອັນນີ້ໃຊ້ ມັນບໍ່ໄດ້ເຫ່ຍ ບໍ່ໄດ້ຜຸພັງຫຍັງບໍ່? ບໍ່ ຄຳໄປແລ້ວກໍບໍ່ເຊື່ອ ພວກຂະໂມຍເຂົາ ກໍບໍ່ເຊື່ອເດ້. ໃຫ້ນ້າເຖົ້າເຝົ້າ ຂ້ອຍໄປຫາກິນຫາຫຍ້າຫາຜັກໃຫ້. ເຈົ້າໄປຫາກິນໃນທາງເມຍນັ້ນເຝົ້າຢູ່ເຮືອນ. ຄັນມັນບັນຫາກິນ ຂ້ອຍເຝົ້າເຮືອນນີ້. ເອີ ແນວນັ້ນນະ. ເອີ ໂອເຄ ໄປສາລົງຂ້າງລ່າງກ່ອນ. ເຂົ້າເນາະ ຖືວ່າເສື້ອສາດລາວກະປູໃໝ່ແລ້ວພີ່ນ້ອງ ຜ້າຫົ່ມຜ້າແພ ເຂົ້ານີ້ ນີ້ແຫຼະ ປັດໄຈຫຼັກກະຍັງຫຼາຍຢູ່ ເຂົ້າເຫຼືອສອງສອບເຄິ່ງ. ໂອ້ຍ ຊ່ຳຊິກິນແລ້ວ ຄຸ້ມປີນີ້ພໍດີລະ ປີໜ້າພຸ້ນແຫຼະຊິເບິດ. ເບິດງ່າຍດອກ. ໂອ້ ເອົາ ເອົາ ແຕ່ຫາກິນລູກເອີຍ ບໍ່ໃຊ່ແລ້ວ ອາຫານກິນນຳບໍ່ໄດ້. ເອີ ໄອ້ດອກຫາກິນກໍຫາຕົ້ມຜັກຕົ້ມຫຍັງຫັ້ນແຫຼະໄປ ຕົ້ມຜັກຈ້ຳແຈ່ວຫັ້ນແຫຼະໄປ ເຮັດແນວໃດ? ເຮົາມີເຂົ້ານະ ໄຄຢູ່ດອກ ບໍ່ຍາກດອກແນວກິນນະ. ແມ່ນ. ຄັນບໍ່ມີເຂົ້ານະ ເຈົ້າຍັງຊິອຸກໃນແຫຼະ ອຸກອັ່ງມະໂນນັງໂລດແຫຼະ ຄັນບໍ່ມີເຂົ້າກິນ. ມີຕົ້ມມະໂຕ ມະໂຕເພິ່ງ ຕົ້ມມະໂຕເພິ່ງກິນນຳໝໍ້ນັ້ນ. ຢ່າງລອງເຮົາມີເຂົ້າແລ້ວ ໄຄແນ່ກັບເຂົ້ານະ ເຮົາຫາເອົາເນາະ ແນວກິນກະ ໄດ້ເຂົ້າ ໂອ້ຍ ຕາຍແລ້ວເນາະ. ເຂົ້ານີ້ມັນຫາຍາກຢູ່ແລ້ວ. ແລ້ວກໍຢາກກົດເອົາເບີມາ ກໍບໍ່ຮູ້ຈັກ ບໍ່ຮູ້ຈັກເບີ. ເຮັດຫຍັງເບີ? ເບີກໍຊິໂທ ເວລາໝົດເຂົ້າ ລູກໂອ້ ໄປສົ່ງເຂົ້າໃຫ້ແດ່ ນັ້ນລະ. ເວລາເບິດເດຊິໂທຫາເລີຍ. ເອີ ໂທຫາ. ໂອ້ ບໍ່ຕ້ອງໂທຫຼອກ ຄັນວ່າເພິ່ນວ່າງແລ້ວເພິ່ນຊິມາຫາເອງດອກ. ແມ່ນນະ. ບໍ່ຕ້ອງໂທກໍໄດ້ຫຼອກ. ໂທ ແມ່ນນະ ໂທ. ບໍ່ຕ້ອງໂທ ບໍ່ຕ້ອງຫຍັງດອກ ຄັນວ່າງແລ້ວ ແມ່ນ. ຄັນເພິ່ນມີຜູ້ໃຫຍ່ເພິ່ນຢາກຊ່ອຍແລ້ວ ບໍ່ຍາກຫຼອກ ໃຜມາກໍໄດ້ຫຼອກ ເພິ່ນຊິມອບໝາຍໃຫ້ນະ ຊຸມເຮົາຊິມາຫຼອກ. ເຈົ້າ ລູກເອີຍ. ຍາກດອກ ຄັນບໍ່ມາກໍແມ່ນບໍ່ມີ. ຂ້ອຍຢາກໄປຢາມລູກ ມັນບໍ່ໄດ້ເງິນເດນີ້ ເມຍເກົ່າຫັ້ນ ທາງແຂວງຄຳມ່ວນ ບໍ່ໄດ້ຊິລົດ ໄປຂໍເງິນນຳເຂົາໄດ້ເດີລະຫວ່າງ ຍັງ 4-5 ແສນ. ມີເມຍອີກແລ້ວບໍ່? ເອີ ເມຍເກົ່າຫັ້ນນະ. ເມຍເກົ່າຢູ່ ເອົາຜົວແລ້ວຈັກແລ້ວ. ເມຍເກົ່າຢູ່ໃສ? ພຸ້ນນະ ເມືອງແສນພູທອງພຸ້ນແຫຼະ. ຢູ່ແຂວງຫຍັງ? ຕາຍ ຈະມາຍັງແຫຼະ. ເມຍຢູ່ແຂວງໃດ ບ້ານໃດນະ? ບ້ານນະ ບ້ານໜອງບົກ. ບ້ານໜອງບົກ. ແຂວງຫຍັງ? ແມ່ນ. ຢູ່ເມືອງຫຍັງຫັ້ນນະ? ເມືອງໄຊພູທອງ. ເມືອງໄຊພູທອງ. ບ້ານອັນນີ້ນະ ໄຊພູທອງ ສະຫວັນ ຕາແຮ ຕາແຮ ພະຂາດ ນາພ້າວ ແຕ່ກ່ອນແຫຼະ ສະໄໝຈັກກະພັດແຫຼະ ເຂດນາພ້າວອັນນັ້ນ. ໂອ້ຍເນາະ ເປັນເບ້ຍ ຈະເປັນເບ້ຍເປັນບອຍໄປແລ້ວຊະປານນີ້ເນາະ. ແລ້ວນີ້ແຫຼະ ເຂົາຂຶ້ນກັບ ເຂົາບໍ່ໄດ້ຕັ້ງ ກໍຕັ້ງເມືອງ ຕັ້ງເມືອງໃໝ່. ເອີ ໃນນັ້ນນະ ເມືອງໄຊພູທອງເຂົາວ່າ. ເອົາ ເອົາລະ ເປັນເບ້ຍເປັນນັ້ນໄປແລ້ວເນາະ ເປັນເບ້ຍເປັນລອຍໄປແລ້ວ. ເຈົ້າ. ເຮີ້ຍ ສະບາຍດີ. ເອີ ນີ້ແຫຼະ ກໍຢູ່ນຳ ນີ້ແຫຼະເນາະ ນຳແມ່ຕູ້ສອງຄົນຄືເກົ່າ. ເອີ ເຈົ້າ. ອັນນີ້ເນາະ ຍັງຈຸໄຟຢູ່ຂ້າງລ່າງນີ້ບໍ່? ເຈົ້າ ລ່າງນີ້ແຫຼະ. ເຮັດກິນຢູ່ຂ້າງລ່າງນີ້ບໍ່? ຢ່າມັນເປື້ອນໃນເຮືອນນະ. ໂອ້ ຢ່າມັນເປື້ອນ ເປື້ອນນະ ເປື້ອນສັງກະສີ ມັນດຳ ມັນດຳໄດ້ຈູດໄຟຂຶ້ນເນາະ. ແມ່ນ ແພງ ບໍ່ໄດ້ ແພງ ແພງເດ້ລູກເອີຍ. ໂອ້ຍ ຍັງຄືແພງ ເຮັດກິນຢູ່ນີ້ມັນບໍ່ໄດ້ເປື້ອນ ລົມພັດໄປ ເບິ່ງ ກິນແພງ. ຢູ່ນີ້ ຢູ່ນີ້ກໍດຳຢູ່ນີ້ ແຕ່ຕາລາງເຮືອນເຈົ້ານີ້ດຳເບິດເດ້ນີ້. ມັນນະ ດຳໆ ຕາລາງນີ້ ບໍ່ໃຫ້ດຳສັງກະສີ ມັນຂະແມງກິນ. ນີ້ ເອີ ນັ້ນແຫຼະ ຫາຫັງຄະປະນີ້ ເຈົ້າເອັດໂທດໄດ້ນີ້ເດ້. ເອີ ມາຫຍັງ ອັນນີ້ເອົາໄວ້ ເອົາໄປເຮັດຫຍັງອັນນີ້ນະ? ເຂົ້າປະ ເຂົາເຮັດກັບເຂົ້າ ເຮັດຂະຫຍັງ ຊິເຮັດກະຫຍັງບໍ່? ເອົາອັນນີ້ເຂົ້າປະ. ເອີ ເຈົ້າຊິເຮັດມຸຍຊັ້ນບໍ່? ເຮັດໂຫດ ເຮັດໂຫດ ເຮັດມຸຍ. ບໍ່ໄດ້ໄປເນາະ. ເອີ ຝົນຕົກນີ້ ໄປບໍ່ໄດ້ ຝົນຕົກ ຕາບໍ່ເຫັນແຫຼະໄມ້. ໂອ້ຍ ລະວັງໄດ້ຕົກຫ້ວຍຕົກຮ່ອງໄດ້ ຈະໄປເຮັດໄດ້. ເຮົາບໍ່ໄດ້ໄປເນາະ ນຳກັນນະ. ຢ້ານເຂົາເອົາເຂົານີ້ ຕາບັດຍັງມອງບໍ່ເຫັນ ບັດ ແມ່ນແຫຼະ ຕົກຫ້ວຍຕົກຮ່ອງໄຫຼໄປນຳນ້ຳເລີຍນະ ພໍແຮງແລ້ວ. ໄປຫານະລົກ ຊິເຮັດແນວໃດເນາະ? ເອີ ແມ່ນ. ພໍແຮງແຫຼະ ເຮົາກໍເຈັບແອວແລ້ວ ຍ່າງເຈັບ ຕາມອງບໍ່ເຫັນ ຮ່າງກາຍບໍ່ນັ້ນ ພະລາດລົງຕົກຫ້ວຍໂລດ. ເອົ້າ ທຳມະດາ ເອີ ໄຫຼໄປນຳນ້ຳເລີຍ. ເຮັດແນວໃດບາດນີ້? ຍ່າເອີຍ ແມ່ນີ້ລະຍ່າ. ເອີ ທາງແມ່ຕູ້ນີ້ ອັນ ຢູ່ເຮືອນເນາະ. ຢູ່ ເຈົ້ານັ້ນເຝົ້າເຂົ້າຢູ່ເຮືອນເນາະ. ຄັນຂ້ອຍໄປຕັດໄມ້ມັນຢູ່ເຮືອນ. ຄັນຂ້ອຍມັນໄປຫາຜັກຫາຫຍ້າ ຂ້ອຍເຝົ້າເຮືອນ. ເຂົາບໍ່ເຝົ້າຈັ່ງນັ້ນ ເຂົາເອົາໄປໃສ່ເຂົ້າສານນະ ອຶດອາຫານກິນ ຮຽບຮ້ອຍອີກເນາະ. ບໍ່ມີເຂົ້າກິນເນາະ ຄົນຂະໂມຍເຂົ້າໄປ. ຂ້ອຍຢ້ານນະ ນະ ເຂົາວ່າຄົນຕາຍຂ້ອຍບໍ່ໄດ້ຢ້ານ ຢ້ານຄົນເປັນນັ້ນນະ. ນັ້ນແຫຼະ ຄົນເປັນນີ້ ໂອ້ຍ ຂ້ອຍຢ້ານນີ້ແຫຼະ. ໜຶ່ງສອງນະ ເຂົາໄປນັ້ນລະງ່ອງລະງ່ອງ ໄມ້ຄ້ອນກໍຕີຫົວແລ້ວ ຮຽບຮ້ອຍແລ້ວເນາະ ມັນກໍຕາຍແລ້ວລູກ. ເອີ ແມ່ນໆ ບໍ່ຕິເດ້ນ້ອງເອີຍ. ເອີ ເອົາ ເອົາ ເຂົາຢາກກິນຂະໜົມນັ້ນ. ເອີ ເອົາ ອັນນີ້ແຫຼະ ແກະເບິ່ງນີ້ແຫຼະ ມີແຕ່ແນວກິນຢູ່ນີ້ເດີ. ເຈົ້າ. ເຂົ້າຕົ້ມ ຂະໜົມຢູ່ກໍມີຢູ່ໃນນີ້ແຫຼະເນາະ. ອັນນີ້ມີຄູ່ອັນນີ້ ມີອັນນັ້ນນະ. ມີມາມ່າ. ຢ່າມາ ມາມ່າ ຢ່າມາ ຢ່າມາເອົາ. ມີມາມ່າ ນົມ ນີ້ອັນລະປາແດກແປ້ງນົວນະ ຢູ່ຫັ້ນເບິດ ນ້ຳຕົງນ້ຳຕານ ເອົາໄວ້ກິນເນາະ. ແປ້ງນົວ ກິນແປ້ງນົວ ເຮົາລູກໃຫ້ນັ້ນນະ ກິນແປ້ງນົວນັ້ນນະ. ເອີ ກິນອັນນັ້ນ. ເອົາ ຫັ້ນແຫຼະ ພາກັນແກະເບິ່ງ ກັບພາກັນຈັດແຈງເບິ່ງເນາະ. ແກະໄດ້ບໍ່? ໃສ? ຕານີ້ມົວນະເອີຍ ບໍ່ຮູ້ໄປເອີຍ ນີ້ສາຍແລ້ວ ຕາຍນະເຮີນນີ້. ອັນລະບ້ານນີ້ເຂົາກິນດອງພຸ້ນ ບ້ານອາໄລ ກໍບໍ່ໄດ້ໄປ. ອື່ນຢູ່ນີ້ ດອງນີ້. ກໍບອກຢູ່ ເຂົາບໍ່ໄດ້ໄປ ບໍ່ມີເງິນ. ບໍ່ມີເງິນໄປດອງ. ໄປ ເອົາໄປມື້ນີ້ ເປັນງູພຸ້ນ ພໍໂຊພຸ້ນມານີ້ ໂອ້ຍ. ນົມອັນນັ້ນນະ ແກະກິນໂລດ ນົມນະ ແບ່ງກັນຄົນລະກ່ອງພໍດີລະ. ໂອ້ ນ້ຳປາ. ນ້ຳປານີ້. ນ້ຳປາ ນ້ຳປາ. ໂອ້. ຊາດຕະກອນນີ້. ປາຮ້ານະ ປາຮ້າ. ອັນນີ້ກໍນ້ຳປາ. ປາແດກ. ປາແດກ. ປາແດກຫອມ. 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 ປາແດກປາ. ປາແດກໃສ່ແກງໜໍ່ໄມ້ເນາະ. ປາແດກໃສ່ແກງໜໍ່ໄມ້ ໃສ່ແຈ່ວ. ໂອ້. ໂອ້ຍ ຈັກໄປລູກເອີຍ ກິນນີ້ກິນແລ້ວ. ນີ້ແຫຼະ. ໂອ້ຍ ຢູ່ດີມີແຮງ. ເອົາ. ເຂົາເວົ້າຫຼາຍບໍ່ ຈັກໄປ ເຂົາເວົ້ານຳບ້ານ ຈັກໄປ ເຂົາເຮີ. ນັ້ນນະ ໄປເວົ້າເພິ່ນ. ເອົາ ອັນນັ້ນເກືອ. ເກືອ. ເກືອ ເກືອ. ເກືອ. ເຂົາວ່າ ແລະນ້ຳຕານນະ ຖົງບັກໃຫຍ່ເລີຍ. ປ້າ. ໂອເຄ ສະບາຍດີ. ຄືດິດລາວ. ນ້ຳຕານ ນ້ຳຕານ ນັ້ນແຫຼະ ເອົາໄວ້ເຮັດກິນເນາະ. ເປັນແຕ່ລະໄມ້ຕົ້ມນີ້. ຊະຈະເມີຍ ກໍຊະນີ້ເລີຍ ນ້ຳໝານີ້. ໄປແລ້ວເນາະ ກໍຢູ່ດີມີແຮງຢູ່ເນາະ ມາຢ້ຽມມາຢາມ. ເຈົ້າ. ນີ້ແຫຼະ ລູກຫຼານເອົານີ້ແຫຼະມາຝາກມາຕ້ອນເດີ. ເຈົ້າ. ໂດຍ. ໂດຍ ໂດຍ. ໄປແລ້ວ ຈະເລີນລະ ສະບາຍລູກເອີຍ. ເຈົ້າຮັກແພງແລ້ວ. ໂດຍ ໂດຍ. ເອົາ ແນວຢູ່ແນວກິນນີ້ຂອງທາງຜູ້ໃຫຍ່ໃຈບຸນເພິ່ນເດີ ພໍ່ຕູ້ເດີ ເພິ່ນຢູ່ ເຈົ້າ ຕ່າງປະເທດພຸ້ນ. ເຈົ້າ. ອັນນີ້ ເປັນຂອງທາງຄອບຄົວສີຊຽງໃໝ່ເດີ. ເພິ່ນກໍບໍ່ໄດ້. ນັ້ນແຫຼະ ເອົາໄວ້ກິນ. ນ້ຳຕານຈາກ ສະບາຍເດນີ້. ອ້ອຍ ອ້ອຍ. ໝົດກໍບໍ່ໄດ້ນະ ເຮີນນີ້ບໍ່ໄດ້. ຍັງອ່ານໜັງສືໄດ້ຢູ່ລາວກໍເນາະ. ເກັ່ງແລ້ວບໍ່ໄດ້ ເກັ່ງ. ລໍຢູ່ໄດ້. ໄປຊະພໍ່ຕູ້ ເອົາ ເຮົາກັບກ່ອນບັດນີ້ເດີ. ເຈົ້າ. ເດີນທາງກັບກ່ອນ ມັນຊິຄ່ຳຊິມືດ ເຮົາຊິໄປຫຼາຍໝ່ອງຫຼາຍບ່ອນ. ເຈົ້າ. ເນາະ ດຽວມາຢ້ຽມຢາມຖາມຂ່າວໃໝ່ເດີ. ເຈົ້າ. ໂດຍ. ສອງຕາຍາຍ ເອົາ ຢູ່ດີມີແຮງ. ເຈົ້າ ຢູ່ດີມີແຮງ. ພົບເຈີກັນມື້ໜ້າມື້ໃນພຸ້ນແຫຼະ ໄດ້ມາຢ້ຽມຢາມໃໝ່ເດີ. ເຈົ້າ. ໂອເຄ ເອົາເນາະ ສະບາຍດີເດີ. ໂດຍ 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 ເອົາ ໄປ ແລ້ວພາກັນ ອັນນຸມແລ້ວແກະກິນໂລດ ໃນຫັ້ນແຫຼະ. ເອົາເນາະ ຖ່າຍຄລິບອັນນີ້ກັນນີ້ແຫຼະ ພີ່ນ້ອງ ຊົມວິວເບິ່ງນຳກັນອີກເນາະ ບ້ານດຸນຊານ ໃນການທີ່ເຮົາ ລອບກ່ອນໜ້າເຮົາກໍມາຕໍ່ເຕີມໃຫ້ເນາະ ກໍຍັງແໜ້ນໜາຖາວອນ ຍັງໝັ້ນຄົງອີກຄືເກົ່າຄືເດີມຢູ່ເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເອີຍ ກະເຂົ້ານ້ຳຊ້ຳປາກະຍັງຫຼາຍຢູ່ ຍັງສອບເຄິ່ງປາຍ ເພິ່ນໄປເຊັງຂຶ້ນໄປເບິ່ງ. ຜົວໄປຫາຢູ່ຫາກິນ ເມຍກໍເຝົ້າເຮືອນເຝົ້າຊານ ຍ້ອນເຂົ້າ ຢ້ານຄົນມາຂະໂມຍລັກເຂົ້າກິນ ລາວວ່າເນາະ. ກະແມ່ນແທ້ໄດ໋ພີ່ນ້ອງເນາະ ເພາະວ່ານີ້ກະເຄີຍຍິນທາງຄົນໃນບ້ານນີ້ເພິ່ນເວົ້າ ເພິ່ນເລົ່າໃຫ້ຟັງເນາະ ວ່າບໍ່ຢູ່ນີ້ກະອັນຕະລາຍເລີຍພີ່ນ້ອງເນາະ. ເອົາ ກະພໍດີວ່າມາຢ້ຽມຢາມຖາມຂ່າວ ແລ້ວກະນີ້ແຫຼະພີ່ນ້ອງເນາະ ທາງພໍ່ນ້ອງເປວກະມີຖົງຍັງຊີບເນາະ ເຫຼືອຖົງສຸດທ້າຍທ້າຍສຸດນີ້ແຫຼະ ມາໃຫ້ທາງພໍ່ຕູ້ສອງຕາຍາຍ ເອົາໄວ້ກິນໃຊ້ຈ່າຍໃນຄອບຄົວລາວນີ້ແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນເດີເນາະ ທາງຄອບຄົວສີຊຽງໃໝ່. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານຕະຫຼອດປີ ແລະ ຕະຫຼອດໄປເນາະ ສຸກກາຍສະບາຍໃຈ ທັງຜູ້ໃຫ້ ແລະ ກະທັງຜູ້ຮັບ ຂໍໃຫ້ໝັ້ນຍືນຕະຫຼອດປີ ແລະ ຕະຫຼອດໄປ ທັງຜູ້ເບິ່ງ ທັງຜູ້ແຍງ ເບິດສູ່ຄູ່ສູ່ຄົນ. ເອົາ ບາຍບາຍເນາະພີ່ນ້ອງເນາະ ໄປກ່ອນບາດນີ້. ເອົາ ສະບາຍດີເດີພີ່ນ້ອງເດີເນາະ ຄັນບໍ່ມາຫາລາວນີ້ກໍບໍ່ໄດ້ຫົວເລີຍພີ່ນ້ອງເນາະ ທາງພໍ່ຕູ້ນີ້ ໂອ້ ຖືວ່າເປັນອີ່ຫຍັງເກາະເພິ່ນຮ້ອງນະ ຄາແຣັກເຕີບໍ່ພີ່ນ້ອງເອີຍເນາະ ກ່ຽວກັບບຸກຄະລິກຂອງລາວນະພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເນາະ ພົບພໍ້ກັນໃນຄລິບໜ້າ ສະບາຍດີ.